ໝູປ່ານະໂຕບັກໃຫຍ່ອີ່ຫຼີ. ໝູປ່າມັນມີຢູ່ສາມໂຕນະ. ໂຕໜຶ່ງນະມັນຢູ່ບ່ອນນີ້ນະ, ໂຕໜຶ່ງມັນຢູ່ກາງນະ, ພໍດີບ່າວພາງເຫັນມັນຢູ່. ສະບາຍດີພໍ່ແມ່ພີ່ນ້ອງ, ສະບາຍດີຕອນທ່ຽງ. ຕອນນີ້ບ່າວພາງຢູ່ປ່າກັບທີມງານຫຼາຍຄົນນະ. ເອົ້າ ຈັ່ງໃດກະຖ້າຕິດຕາມນຳກັນ. ຕອນນີ້ຮອດປ່າຮຽບຮ້ອຍແລ້ວ. ຕອນເດີນທາງນະ ບ່າວພາງບໍ່ໄດ້ຖ່າຍ ເພາະວ່າຖ່າຍໃນໂທລະສັບນະກະຍາກແດ່ພໍ່ແມ່ພີ່ນ້ອງ ແລ້ວກະບໍ່ມີຕາກ້ອງນຳ. ເອົ້າ ເຮົາກະຊິພັກຜ່ອນບ່ອນນີ້ກ່ອນ ເພາະປັນກິນເຂົ້າແລ້ວກະຈັ່ງຊິອອກຫາກິນນະ, ອອກຫາກິນຢູ່ເທິງພຸ້ນແຫຼະ. ເຮົາພັກແຖວນີ້ແຫຼະ. ວັນນັ້ນກະນ້ຳເຊນະ ລົມກະບໍ່ແຮງ. ມື້ນີ້ອາກາດດີ ແດດຄັກອີ່ຫຼີ. ເອົ້າ ປັນກິນເຂົ້າກ່ອນ. ສະບາຍດີເອີຍ. ບໍ່ສະບາຍເນາະ ຢູ່ປ່າເນາະ. ຄັນຢູ່ເຮືອນໃຄແດ່. ຢູ່ປ່າກໍສະບາຍດີ. ອໍ ສະບາຍຢູ່ເນາະ. ພັກຜ່ອນ. ເຮົາຊິກິນໝ້ຽງກ່ອນ. ຢູ່ບ້ານເຮັດວຽກ. ກິນໝ້ຽງໝາກໝີ່. ຊື້ເອົາບໍ່ນີ້ນະ? ບໍ່ ມາກິນເອງ. ສະບາຍດີອ້າຍຮຽງ. ໂອ້ ມື້ນີ້ໃສ່ຊຸດຫຼາຍເນາະ. ສະບາຍດີພີ່ນ້ອງ. ມາເດີ ມາຫາຢູ່ຫາກິນເຂົ້າປ່ານຳກັນ. ມື້ນັ້ນໄປອາລາໃຫຍ່ກະໄດ້ຫຼາຍຢູ່ ແຕ່ວ່າສັດນ້ອຍ. ມື້ນີ້ຢາກໄດ້ສັດໃຫຍ່ ຢາກໄດ້ກະຮອກໝໍ້ກັບບັງຫຼົວ. ໝັ້ນໃຈຢູ່ບໍ່? ກະມີຄວາມໝັ້ນໃຈໃນໂຕຢູ່ເດ້. ໝັ້ນໃຈປະມານ 90 ເປີເຊັນພຸ້ນແຫຼະ. ຄືບໍ່ເອົາ 100 ຊະ? ແຕ່ ໂອ້ຍ 100 ກະຄົງໄວ້ຕອນແລງ. ຕອນນີ້ວ່າ 90 ກ່ອນ. ແຕ່ມາຮອບນີ້ນະ ຂ້ອຍບໍ່ໄດ້ຕົ້ນໃຜເດ້. ຂ້ອຍຕົ້ນບ່າວພາງ. ເປັນຫຍັງ? ຄົນເຂົ້າມາເປັນຄູ່ເປັນຄູ່ເບິດນີ້. ໂອ້ຍ ບ່າວພາງຈັກຊິໄປນອນ ຈັກມັດເປນອນໃສແລ້ວຕອນແລງນີ້. ບໍ່ ຂ້ອຍຮູ້ແລ້ວ ຂ້ອຍແນະນຳເຈົ້ານັ້ນ. ເຈົ້າແກ່ເຮືອ ເຈົ້າ ນ້ຳລາຍໄປທາງໃດ ເຈົ້າກໍນອນໄປທາງນັ້ນເລີຍຕອນແລງນີ້. ວາສະໜາເນາະ. ຄົນອື່ນນອນເຕັນເບິດນີ້. ຢ່າລະ. ສະບາຍດີເອື້ອຍ. ສະບາຍດີ. ສະບາຍຢູ່ບໍ່? ນອນປ່າເດີ ຄືນອນເຮືອນເດີ. ສະບາຍດີເອື້ອຍດາ ເອື້ອຍດາຄົນງາມ. ເກີນເລີຍ ບໍ່ມີເງິນໄດ້ຄ່າຍອງ. ຕຳບັກຫຸ່ງບໍ່? ຊິຕຳບັກຫຸ່ງເຮັດໃຫ້ກິນ ຄ່າຍອງ. ເອົາ ເອົາ ແຕ່ກໍນັ່ງ ທີມງານເຮົາກະມາຄົບເລີຍ. ພຸ້ນ ຫຼານພິມ ລູກອ້າຍເດືອນສາມຄົນ. ສະບາຍດີອ້າຍເດືອນ. ໂອ້ ຂ້ອຍຫຼົງເນາະ ຂ້ອຍຄິດວ່າ ເປັນຈັ່ງໃດ? ສະບາຍດີ. ບໍ່ທຳມະດາ. ສະບາຍດີ ສະບາຍດີ ສະບາຍ. ໂມໂຕະ ມາຕະ ຍີ່ປຸ່ນ ພາສາຍີ່ປຸ່ນ ໂມໂຕະ ຄຸຈິ. ໂອ້ຍ ຈະບອກວ່າສະບາຍດີບໍ່? ສະບາຍດີຢູ່. ໄປໃສມື້ນີ້ ຄື FC ຖາມຫາວ່າບ່າວພາງບໍ່ລົງຄລິບດົນແລ້ວ. ເຮັດງານຫາເງິນກ່ອນ ຫາເງິນຊື້ອຸປະກອນກ່ອນ. ແມ່ນ ໃສ່ໝອງ. ເອົາ ກິນເຂົ້າແລ້ວກະຫາໃສ່ໝອງ ແລ້ວກະພາກັນໄປລັດຫັ້ນນະ. ຂຶ້ນແຖວນີ້ແຫຼະ ບໍ່ຮູ້ຊິມານຫຼືບໍ່ນະ ຂຶ້ນຮອບນີ້ນະ. ມາ ມາ ພີ່ນ້ອງ ກິນໝ້ຽງນຳກັນ. ໄປອີກາໄປຖ່າຍບໍ່ ພະນັກງານ. ເອົາເດີພີ່ນ້ອງ ກິນໝ້ຽງນຳກັນ. ກິນໝ້ຽງກິນສົ້ມ ເພີ່ມພະລັງຂຶ້ນພູ. ເຈາະຕົວຊ່ອງຍາວ ປາເດີງມາເດະ ໄປປະມານປະ ຕົກອົງດຽວປະມານນະ. ມັນຄາຍແຫຼະ ບາຣີເຮົາ ເຈາະເນາະ. ກິນໝ້ຽງກະຮຽບຮ້ອຍແລ້ວ ເຮົາກະຊິໄປໃສ່ໝອງກັບແມ່ເດືອນ ໃສ່ໝອງສອງຄົນ. ໝອງກະ ແມ່ນ ໝອງກະຫຼາຍຢູ່ ພໍ່ແມ່ພີ່ນ້ອງ ເບິ່ງເອົາ ໜຶ່ງ ສອງ ສາມ ສີ່ ສີ່ເປົາ. ໝອງມີໝອງສີ່ ແລ້ວກໍໝອງໂປນຳ ໂຕນີ້ໝອງສາມ ໝອງສາມນິ້ວ ແລ້ວກໍມີໝອງສີ່ອີກນີ້ ໝອງສີ່ນະສອງເປົາ ໝອງສາມນະເປົາໜຶ່ງ ໝອງໂປເປົາໜຶ່ງ. ເຮັດໄມ້ພາຍນະ ເຮັດໄມ້ພາຍແຫຼະ ໄວ້ໃນເຮືອເຂົາລັກຕະຫຼອດ. ເຮັດໄມ້ພາຍເບິ່ງ ພໍ່ແມ່ພີ່ນ້ອງ ໄມ້ພາຍໃໝ່ອີກ ເປັນລຸ້ນໃໝ່. ໄມ້ພາຍກະເຮັດຕະຫຼອດ ແຕ່ເຂົາລັກ ແບບປະໃນເຮືອ ເຂົາເຈົ້າແບບ ຢາມເບັດຢາມມອງ ເຈົ້າບໍ່ມີໄມ້ຟາຍ ກໍເລີຍແບບເອົາໄມ້ຟາຍ ແລ້ວກໍລືມຄືນເລີຍ. ອັນນີ້ເຮືອໃໝ່ອ້າຍຮຽງ ຄັ້ງແລກຂີ່ເຮືອໃໝ່. ນີ້ໄມ້ພາຍໃຫຍ່ ບໍ່ມີບ່ອນຂາຍ. ອ້າຍເດືອນໄປທາງນັ້ນ. ບ່າວພາງວ່າຊິໄປນຳອ້າຍເດືອນນະ ແຕ່ອ້າຍເດືອນນະ ເພິ່ນນະຫວັງສັດໃຫຍ່ນະ ເພິ່ນຊິໄປຄົນດຽວນະ. ອ້າຍເດືອນໃຫ້ບ່າວພາງດັກບ່ອນນີ້. ໂອ້ ບ່າວພາງຍິງກະຮອກມື້ກີ້ນີ້ ມັນຍິງບໍ່ຕາຍນະ ກັບອ້າຍເດືອນນະ. ມັນຕົກແລ້ວກໍມັນແລ່ນ ຈັກມັນເຂົ້າຮູ ຫຼືເຂົ້າຖ້ຳ ແມ່ນຫຍັງກໍບໍ່ຮູ້ນະ. ຕອນນີ້ນະ ເຮົາເຫັນໝາກໄຮແລ້ວນີ້ ເບິ່ງ ສັງເກດເບິ່ງນີ້ ໝາກໄຮນີ້ ໂອ້ ກຳລັງສຸກອີ່ຫຼີ ພໍ່ແມ່ພີ່ນ້ອງ. ນົກເປົານະ ມື້ກີ້ນີ້ສອງໂຕນະ ມັນບິນ ຄືຊິແມ່ນກົກນີ້ແຫຼະ. ພໍດີບ່າວພາງເຫັນກະຮອກ ບ່າວພາງຍິງນະ. ນີ້ເບິ່ງກິນນະ ສະໄປເລີຍແຖວນີ້ນະ. ໝາກໄຮກະຕ່ຳໆມາເລີຍ ນີ້ ສັງເກດເບິ່ງນີ້. ໂອ້ ພໍ່ແມ່ພີ່ນ້ອງ ຖ້າລຸ້ນ ຖ້າລຸ້ນ ໝັ້ນໃຈອີ່ຫຼີບ່ອນນີ້ນະ. ເບິ່ງໝາກໄຮ ພໍສຸກມັນເປັນສີດຳນະ ນີ້ ແຕ່ກະໜຸ່ມເດ້ນີ້. ສັງເກດເບິ່ງນີ້ ເຕັມເລີຍ. ເອົ້າ ຖ້າລຸ້ນນຳກັນພໍ່ແມ່ພີ່ນ້ອງ ວ່າຊິໝານຫຼືບໍ່ນະ. ໄດ້ຍິນຢູ່ສຽງປືນເຂົາເຈົ້າຍິງນະ ແຖວໆນີ້ແຫຼະ. ບ່າວພາງກະຊິໄປໄກກະບໍ່ຮູ້ປ່າເຂດນີ້ ເພາະວ່າບ່າວພາງກະຍັງນ້ອຍນະ ບໍ່ເຄີຍເຂົ້າປ່າ. ແບບເຄີຍຢູ່ ເຂົ້າ ສ່ວນຫຼາຍເຂົ້າກັບອ້າຍ ໄປຫາກິນກັບອ້າຍ ອ້າຍພາໄປ ອ້າຍບອກບ່ອນມີໝາກ ບ່າວພາງດັກແບບນັ້ນໄດ້. ແຕ່ບ່ອນເຮົານອນນະແຄມເຊ ແຕ່ເຮົາຫາກິນຮອດພີ້ ບ່າວພາງກະຢ້ານຫຼົງປ່ານະ. ບ່າວພາງກະເຄີຍຫຼົງປ່າເທື່ອໜຶ່ງແລ້ວ ບ່າວພາງກະເລີຍຮູ້ສຶກວ່າຢ້ານ. ເອົ້າ ຈັ່ງໃດກະຖ້າຕິດຕາມນຳກັນ ຖ້າວ່າກະຮອກເຂົ້າ ບ່າວພາງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກນະ. ໄປ. ດັກບ່ອນກົກໝາກໄຮກະກະຮອກບໍ່ເຂົ້ານະ ເຂົ້າແຕ່ທຳອິດນະ ທຳອິດສອງໂຕ ພໍດີບ່າວພາງຍິງໂຕໜຶ່ງນະ ບາດເຈັບຊື່ໆ ບໍ່ຕາຍ. ເຫັນແຕ່ນົກກະຫຼິວອີກເຂົ້ານະ ກະຮອກບໍ່ເຂົ້າເລີຍ. ໄດ້ຍິນຢູ່ສຽງໄກ່ຂັນນີ້ ເບື້ອງນີ້ ແລ້ວກະເບື້ອງນີ້ນະ ສອງບ່ອນ. ກົກໝາກໄຮບ່ອນບ່າວພາງດັກນະ ສ່ວນຫຼາຍນົກກະຫຼິວນະເຂົ້າ ເພາະວ່າອັນນະ ກົກມັນນະຕ່ຳໆ ມັນບໍ່ໄດ້ສູງ ແລ້ວກະໝາກໄຮນ້ອຍ ແຕ່ກະນຸ່ມຢູ່. ບ່າວພາງລອງກິນນະ ຮູ້ສຶກຫວານ. ເອົ້າ ຈັ່ງໃດກະຖ້າລຸ້ນອີກ ພໍ່ແມ່ພີ່ນ້ອງ. ຕອນນີ້ເຮົາພັກຜ່ອນກ່ອນ ໃຫ້ຄ່ຳຈັ່ງການແຖວແຄມທາງນະ ພໍໄດ້ໜູນະ ພໍໄດ້ແຕ້ມນຳໝູ່ນຳຄູ່. ເອົ້າ ຕິດຕາມນຳກັນອີກໄປ. ໂອ້ຍ ເມື່ອຍແລ້ວ. ໄປແຕ່ຈັກໂມງ? 4 ໂມງບໍ່? ຂຶ້ນມານະ. ແມ່ນ. ເຮົາໃສ່ມອງຈັກໂມງວະ? 11 ໂມງ ບໍ່ແມ່ນ 1 ໂມງໃສ່ມອງ. ຫຼັງຈາກໃສ່ມອງແລ້ວກໍຂຶ້ນຕໍ່ອີກ. ສຸດທ້າຍກະໝານແຕ່ແຈ່ວ ພໍ່ແມ່ພີ່ນ້ອງ. ແຊບ. ມາ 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 ປັນກິນເຂົ້າກ່ອນ. ປະມານ ພີ່ນ້ອງເອີຍ ຫາພັກຜ່ອນກ່ອນ. ຈັກໂມງຈຶ່ງໄປ? ເດີນນັບ ເດີນນັບແລ້ວກໍໄປຕໍ່ອີກ. ຄັນຖ້າວ່າມື້ນີ້ ໜ້າຈະນອນຢູ່ນີ້ແຫຼະ ມີແຕ່ລັດເຊົາເອົາ. ບໍ່ພໍມາກ ພໍມາກໃຫ້ ໂອເຄຢູ່. ແຊບເນາະ. ແຊບແລ້ວເຂົ້າ ແຊບ ເມື່ອຍໆນະແຊບ. ໄປການກະບໍ່ໝານ ປັນກິນເຂົ້າກັບໝາກເຜັດເນາະ. ໂອ້ຍ ເຈັບທ້ອງ. ເຮົາກໍຊິພັກຜ່ອນບ່ອນນີ້ແຫຼະ. ພັກຜ່ອນແລ້ວນອນ. ນີ້ເບິ່ງ ເບິ່ງເອົາຄົນລາວ. ມີແຕ່ຕອນຈັກໂມງແມ່ນເດີ ຈະໄປການຕໍ່? ໃຫ້ເດີນນັບກ່ອນ ບ່າຍ 1 ບ່າຍ 2. ເອົ້າ ຖ້າຕິດຕາມອີກ ພໍ່ແມ່ພີ່ນ້ອງ. ພັກຜ່ອນກ່ອນ. ບ່ອນນອນນາຍພານກະປະມານນີ້ແຫຼະ. ກົກໝາກໄຮໃຫຍ່ນະ ເບິ່ງໝາກມັນ. ກະຮອກຜູ້ສາວເອງແທ້ນີ້ນະ. ກະຮອກນົກເປົານີ້ ນົກກະຫຼິວ. ນົກເປົາເຂົ້າແລ້ວ ນົກເປົາ. ດັກບ່ອນກົກໝາກກະ ນົກເປົາກະເຂົ້າຫຼາຍຢູ່ນະ ແຕ່ກະຜິດພາດ ພໍ່ແມ່ພີ່ນ້ອງ. ອ້າຍເດືອນນະ ຕໍ່ໄກ່ ພໍດີໄກ່ເຂົ້າມາ ບ່າວພາງກະຍິງນະ ຍິງນະ ຕົກ ຕົກແຕ່ກະບໍ່ຕາຍນະ ໄກ່ຜູ້ໂຕບັກໃຫຍ່ເລີຍ. ແຕ່ບ່າວພາງໄດ້ກະຮອກໂຕໜຶ່ງນະ ນຳອ້າຍເດືອນ. ມື້ຄືນນີ້ນະ ໝູປ່ານະ ມັນມາກິນໝາກໄຮເຕັມໝົດເລີຍ ຮອຍມັນນະ. ມື້ເຊົ້ານີ້ນະ ອ້າຍເດືອນພໍ້ ອ້າຍເດືອນວ່າຍິງບໍ່ໄດ້ນະ ໄດ້ຍິນສຽງມັນແລ່ນລົງຫຼຸມນະ. ບ່ອນເຮົານອນນະ ຄືນນີ້ນະ ຢູ່ເທິງໃກ້ໆນີ້ໂລດ ແຕ່ເຮົາບໍ່ຮູ້ວ່າບ່ອນນີ້ນະມີກົກໝາກ. ພໍດີເຫັນຕອນເຊົ້າ ຄັນເຫັນມື້ຄືນນີ້ນະ ການນະ ໝູປ່ານະຄືຊິໄດ້ລະ ເພາະວ່າໝູປ່ານະຫຼາຍແຖວນີ້ນະ. ເອົ້າ ຈັ່ງໃດກະຖ້າຕິດຕາມອີກ ເຮົາກະຊິຍິງນົກ ຍິງກະຮອກ ຍິງນົກເປົາ. ເສຍດາຍໄກ່ປ່າ ໄກ່ປ່າໂຕບັກໃຫຍ່ປະມານເຈັດໂຕນີ້ແຫຼະ ປະມານນີ້ແຫຼະ. ອ້າຍເດືອນຕໍ່ມັນເຂົ້າມາ ອ້າຍເດືອນເລືອກຍິງນະ ບໍ່ພາງກໍເລີຍຍິງກ່ອນ ພໍດີບໍ່ໄດ້ນະ ຕົກແຕ່ກໍບໍ່ຕາຍນະ ບາດເຈັບຊື່ໆ ມັນຮ້ອງແຖວນັ້ນນະ ກອກໆ ກອກໆ ນີ້ ນີ້ ບໍ່ພາງຍິງງາໂຕນີ້ແຫຼະ ນີ້ ນີ້ ມັນຢູ່ບ່ອນນັ້ນນະ ໄກ່ຜູ້ ອ້າຍເດືອນນະຢູ່ບ່ອນນີ້ ຢູ່ລຸ່ມ ພໍດີໄກ່ແຖວໆນີ້ ພໍດີບໍ່ພາງເຫັນກ່ອນ ມັນຢູ່ບ່ອນນີ້ກໍເລີຍຍິງ ສຸດທ້າຍບໍ່ໄດ້. ຄອກໝໍ້ກຳລັງເຂົ້າ ບໍ່ພາງຍິງກະຮອກ ຄອກໝໍ້ກໍບໍ່ເຂົ້າອີກ ຜິດພາດຫຼາຍອີ່ຫຼີມື້ນີ້. ໝູປ່າ ໝູປ່າ ພໍ່ແມ່ພີ່ນ້ອງ ບ່ອນນີ້ນະ ບໍ່ພາງເຫັນໝູປ່ານະ ໝູປ່າກຳລັງມາຢູ່ ແຕ່ເສຍດາຍອ້າຍເດືອນເມືອແລ້ວ. ນີ້ ບ່ອນນີ້ນະ ມັນນີ້ ມັນຂຶ້ນມາເມື່ອກີ້ນີ້ ມັນຂຶ້ນມາໃນມັນນັ້ນແຫຼະ ບໍ່ພາງເຫັນໝູປ່າ. ເສຍດາຍອີ່ຫຼີ ພໍ່ແມ່ພີ່ນ້ອງ ໝູປ່າໂຕບັກໃຫຍ່ອີ່ຫຼີ. ພໍດີວິດອ້າຍເດືອນເມືອກະປະມານ 30 ນາທີມັນກະມາ. ບໍ່ພາງເຫັນໄກ່ນະ ເຫັນເບິດກວ່າໂຕເລີຍ ກວ່າໂຕກະໃຫຍ່. ໝູປ່ານະສ່ຳອ້າຍເດືອນໄດ້ກັບອ້າຍໃໝ່ມື້ນັ້ນແຫຼະ. ໂຕໃຫຍ່ອີ່ຫຼີ. ໝູປ່າມັນມີຢູ່ສາມໂຕນະ. ໂຕໜຶ່ງນະມັນຢູ່ບ່ອນນີ້ນະ, ໂຕໜຶ່ງມັນຢູ່ກາງນະ. ພໍດີບໍ່ພາງເຫັນມັນຢູ່ກາງ ວ່າຊິຍິງໃຫ້ມັນເຂົ້າກິນໝາກໄຮກ່ອນ ເພາະວ່າມື້ຄືນນີ້ກະເຕັມແຖວນີ້ນະ ຮອຍມັນ. ບໍ່ພາງຄິດວ່າວິດແລ້ວ ຍັງບໍ່ທັນວິດຢູ່ ພໍ່ແມ່ພີ່ນ້ອງ. ເບື້ອງນີ້ກະມີຄືກັນ ສຽງຊຸກແຊກຊຸກແຊກແຮງອີ່ຫຼີ. ພໍດີບໍ່ພາງແນມໄປແນມມາ ພໍດີເຫັນ ເຫັນມັນກະແລ່ນລົງລຸ່ມເລີຍບາດນີ້ ແລ່ນລົງລຸ່ມ. ບໍ່ພາງຄິດມັນຍັງຊິເຂົ້າມາເດ້ ແຕ່ມັນບໍ່ເຂົ້າເລີຍນະ. ໂອ້ ເສຍດາຍອີ່ຫຼີ ພໍ່ແມ່ພີ່ນ້ອງ. ໃຜຮູ້ວິທີດັກໝູປ່າກະສາມາດແນະນຳບໍ່ພາງໄດ້ເດີ ພໍ່ແມ່ພີ່ນ້ອງ. ເພາະວ່າບໍ່ພາງກະບໍ່ເຄີຍດັກໝູປ່ານະ. ເຫັນເບິດກວ່າໂຕ ແຕ່ກະຊິຍິງກະຍິງບໍ່ໄດ້ນະ ຢ້ານບໍ່ຖືກ. ຈັ່ງໃດກະຢ້ານເສຍໃຈນະ ສຸດທ້າຍເສຍໃຈ ເສຍໃຈບໍ່ໄດ້. ກະຮອກເມື່ອກີ້ນີ້ ວັນນີ້ກະຮອກແດງສອງໂຕ ບໍ່ພາງກະບໍ່ສົນນະ ເພາະວ່າເຫັນສັດໃຫຍ່ແລ້ວ ແຕ່ກະມັນແລ່ນກ່ອນແຫຼະ. ເອົ້າ ເຮົາກໍຊິກັບອີກບາດນີ້ ຊິບອກອ້າຍເດືອນອີກ ບອກອ້າຍເດືອນຢູ່ແຄມ ໃຫ້ອ້າຍເດືອນໄປນອນບ່ອນນີ້ເລີຍນະ. ກະຮອກ ບ່າວພາງຍິງມື້ເຊົ້ານີ້ນະ. ໄດ້ແຕ່ຕົວດຽວແຫຼະ ໄປແຕ່ມື້ວານນີ້. ຄືນນີ້ກະຈ້ຳແຈ່ວ ຖືກລູກໂດດ. ໄປໃນພິມຄົວກະຮອກບ່າວພາງໄດ້. ແຕ່ເພິ່ນກໍເອີ້ນປາມອນກໍບໍ່ໄດ້ຍິນ. ການກໍຢືມ 300,000 ເດ້. 300,000 ໝູໃສ່ ໝໍເຮັດກໍໝົດລ້ານເດ້. ມາຖ່າຍນ້ອງນະປົກກະເປັດຍິງມັນຕາຍ. ຖ່າຍຕິດຕະນະປົກ. ຮ້ອງອ້າຍຮ້ອງພີ່ ຮ້ອງດີໆ ຮ້ອງເມຍຮ້ອງປາ. អូនគឺមិនលំពាດលលាជា ຄົວນົກກັບກະຮອກກະຮຽບຮ້ອຍແລ້ວ. ພໍດີອ້າຍເດືອນກັບບ່າວພາງ ເອື້ອຍດາ ລົງໄປຢາມໝອງກະໝານຢູ່ເດ້ ໄດ້ປາຫຼາຍ ແຕ່ບ່າວພາງບໍ່ໄດ້ຖ່າຍນະ ມີແຕ່ອ້າຍເດືອນກັບເອື້ອຍດານະຖ່າຍນະ. ໄປເບິ່ງຕອນໄດ້ເລີຍພໍ່ແມ່ພີ່ນ້ອງ. ນີ້ປາ ປາເພຍ ປາເພຍສອງໂຕ ປາໂຕນີ້ແຫຼະໃຫຍ່ສຸດ. ນີ້ ປີປານີ້ ຮັດຊີ ໂຕນີ້ ອາດຈະໂຕເປັນ ປາເພຍສອງ ແລ້ວກໍປາສູດ ປາສູດນີ້ໄຂ່ເຕັມທ້ອງ ມີປາກົດອີກ ປາປາກອີກ ໝານຢູ່ເດ້ຕອນເຊົ້າ ບໍ່ໝານທາງບົກກໍໝານທາງນ້ຳ. ບໍ່ວ່າຕາມພາສາມັນ. ມາ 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 ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ໝານຢູ່ບໍ່ອ້າຍພັນ? ປະມານ ກິນຫຼາຍຄົນ ເອື້ອຍດານຳ. ສະບາຍດີ ມາເດີພີ່ນ້ອງ ກິນເຂົ້ານຳກັນ. ແຊບບໍ່ ພິມກັນຍາ? ໂອ້ໂຫ ຄິມ ຕິດຢາມາແລ້ວ. ມາເດີ ກິນເຂົ້ານຳກັນ. ເຈີເດ້ກໍຖ່າຍໃຊ່ ໝົດສະໝອງ ຄືລະຕີຄລິບອັນນີ້ 45 ນາທີແລ້ວ ເບິ່ງຢູ່ຕັ້ງໂຕຍ ເຂົາກໍຕັດກູລູນະ ລາວດູນຊັອດຄລິບກັນນີ້ ນັ່ງຄລິບເຈາະຕານໂຕຍ ມັນເປີດງານນະ ເດນັ່ງຕະໂກະໃນຕະໂກະເບຍເຢຍອັງເຕາະນີ້ ແລະລະມັງອັງ. ມານບວງຂ້ອຍ ຮູບດາ ດາມານບວງ ຢ່າງນີ້ປາຍລຳປາຍລຳ ນີ້ນະ ກະຍາມນຳໄປໃຊ້ ຕົວຍັງກິນລູກຈາໄປກັນຍັງ ເປັນຫຍັງຈາຄຳຄຳຄຳ. ກິນເຂົ້າກິນນ້ຳກະອີ່ມຮຽບຮ້ອຍແລ້ວ ເຮົາກໍຊິພັກຜ່ອນ. ປະມານ 4 ໂມງຈັ່ງອອກໄປຫາກິນນະ. ມື້ເຊົ້ານີ້ນະ ພໍໝູປ່າ ແຕ່ກະຜິດພາດອີ່ຫຼີພໍ່ແມ່ພີ່ນ້ອງ ເພາະວ່າບ່າວພາງກະບໍ່ເຄີຍດັກສັດໃຫຍ່ນະ ແລ້ວກະບໍ່ເຄີຍໄດ້ນະ ແບບນີ້ ກໍເລີຍແບບເຫັນໝູປ່າຈັກຍິງແນວໃດນະ ກໍເລີຍຜິດພາດ. ອ້າຍເດືອນກະລົງມາກ່ອນ ສຸດທ້າຍກະບໍ່ໄດ້ຄືເກົ່າ. ຖ້າກະຮອກໝໍ ກະຮອກໝໍກຳລັງຊິເຂົ້າພໍດີ ບ່າວພາງຍິງກະຮອກນ້ອຍ ສຸດທ້າຍກະບໍ່ໄດ້ນະ ມັນບໍ່ເຂົ້າເລີຍນະ ກະຮອກອັນນະ ກະຮອກໝໍ ຍິງໄກກະຖືກກະບໍ່ຕາຍນະ ຕົກຄັກແດ່ກະບໍ່ຕາຍອີກ ຈັກເປັນຫຍັງມື້ນີ້ນະ. ມື້ນີ້ອ້າຍຮຽງກະກັບເອື້ອຍ ເອື້ອຍເມຍອ້າຍຮຽງກະຊິເມືອບ້ານນະ ເພາະວ່າມື້ອື່ນກະຄາວຽກເພິ່ນກະໄດ້ ເພິ່ນກະຊິເມືອກ່ອນ. ບ່າວພາງກະຍັງຊິຢູ່ຕໍ່ນະ ຍັງຊິຫາກິນຕໍ່. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່ ບາຍບາຍ.